ຕ້ອງຂໍອະໄພ, ໃນຄລິບນີ້ສ້າງຂຶ້ນເພື່ອຄວາມບັນເທີງເທົ່ານັ້ນ, ບໍ່ມີເຈດຕະນາໃດໆທັງສິ້ນ. ຂໍຖ້າຢູ່ນີ້ແຫຼະ. ຂໍເງິນຂໍທານແດ່ເດີ ກິນເຂົ້າກິນນ້ຳ. ຊ່ວຍຄົນພິການແຂນຂາດຂາຂາດແດ່ເດີ. ເຮັດບຸນເຮັດທານແດ່ເດີ. ເຮັດບຸນເຮັດທານແດ່ເດີ. ຂອບໃຈເດີ. ຂອບໃຈເດີ. ເຮັດບຸນເຮັດທານແດ່ເດີ. ຂອບໃຈເດີ. ເສື້ອມີແຕ່ໂຕງາມໆ. ເປັນຍ້ອນມຶງນີ້ບໍ? ພວກຂີ້ທຸກຂີ້ຍາກ, ພວກຂໍທານກິນ, ພວກບໍ່ມີນອນບາຍຕີນ, ເຮັດໃຫ້ກູມີເງິນມີຄຳນຳ. ກູຈົນ. ເຮີ້ຍ. ເອົ້າ ອ້າຍ ເຈົ້າຄືເວົ້າແນວນີ້? ຂ້ອຍມານັ່ງຢູ່ນີ້ ຍ້ອນວ່າອາດມີຄົນໃຈບຸນ ໃຫ້ເງິນຂໍທານ ພິການຄືຂ້ອຍ. ມີເງິນຍ້ອນເປັນນຳເຈົ້າເອງ ຫຼິ້ນກິນຟຸມເຟືອຍ. ມັນບໍ່ໄດ້ຂຶ້ນກັບຂ້ອຍ. ອ້າຍລອງຄິດເບິ່ງ ທີ່ຜ່ານມາອ້າຍເຮັດໂຕແນວໃດ? ຄົນທີ່ຍ່າງກາຍຂ້ອຍທຸກມື້ ເຂົາກໍມີລົດຂີ່ໝົດທຸກຄົນ. ບໍ່ເຫັນເຂົາຊິທຸກຄືເຈົ້າ. ອາດຊິແມ່ນຄືຄວາມເຈົ້າເວົ້າ, ຍ້ອນເປັນໂຕຂອງຂ້ອຍເອງ, ອາດຂ້ອຍໃຊ້ເງິນຟຸມເຟືອຍຫຼາຍ. ຕ້ອງຂໍໂທດເຈົ້າທີ່ໄດ້ເວົ້າເຈົ້າລົງໄປ. ແມ່ນ, ເຈົ້າຕ້ອງເບິ່ງໂຕເຈົ້າຄືນ, ບໍ່ຕ້ອງໄປໂທດຜູ້ອື່ນ. ຂໍເງິນຂໍທານແດ່ເດີ. ເຮີ້ຍ ເຮີ້ຍ ເງິນກູໄປໃສ? ບັກຂີ້ບາບ ມຶງມາລັກຂໍທານນີ້ບໍ? ຈັກໜ່ອຍມຶງກໍເປັນແບບກູ. ມຶງກິນເຂົ້າແລງແລ້ວກູ ຂໍທານໂງ່ມຶງເອີຍ. ບໍ່ຮູ້ຊັ້ນບໍ ກູນີ້ລະເປັນນັກຕຸນໃຫຍ່.